ສະບາຍດີທຸກໆຄົນ, ຕອນນີ້ສອນກໍມາທ່ຽວຕາດ. ຕອນນີ້ຄືເຮົາກຳລັງຢູ່ບ່ອນທີ່ຝາກລົດ ແລ້ວເຮົາຈະເບິ່ງວ່າໃນສະຖານທີ່ທີ່ນີ້ແມ່ນມີຫຍັງແດ່ໜ້າສົນໃຈ. ທີ່ນີ້ບໍ່ແມ່ນມີແຕ່ຕາດຢ່າງດຽວ, ແຕ່ຈະມີສັດປ່ານານາຊະນິດ ຢ່າງເຊັ່ນວ່າລິງ. ເຮົາຈະໄປເບິ່ງລິງກັນເລີຍທຸກຄົນ. ຄົນເຫັນບໍ່? ມີລິງ ມີລິງສອງໂຕ ແລ້ວກໍຈະມີນົກກາງກວກອີກ. ເຮົາຈະພາທຸກຄົນໄປເບິ່ງ ນີ້ ນີ້ທຸກຄົນ. ມີລິງສອງໂຕ ແລ້ວຈະພາທຸກໆຄົນໄປຍ່າງໄປເລື້ອຍໆວ່າມີຫຍັງແດ່ທີ່ໜ້າສົນໃຈ ແລ້ວເຮົາຈະຂຶ້ນໄປໃຫ້ຮອດຕາດຕົກທີ່ມີນ້ຳເປັນສາມສາຍ. ພາທຸກໆຄົນໄປເບິ່ງໃນບັນຍາກາດ ແລະ ຄວາມສວຍງາມຂອງທີ່ນີ້ ແມ່ນເຮົາຈະໄປເບິ່ງກັນເລີຍທຸກໆຄົນ. ນີ້ ທີ່ນີ້ຈະມີສັດປ່ານານາຊະນິດ ຊຶ່ງຫາເບິ່ງໄດ້ແຕ່ທີ່ນີ້ທີ່ດຽວ. ນີ້ຄືນົກກາງກວກ ແລ້ວກໍນົກນ້ອຍ. ໂອເຄທຸກຄົນ ເຮົາຈະໄປຫຼິ້ນກັນແລ້ວ ໄປກັນເລີຍ. ແລະ ທີ່ນີ້ມີບ່ອນຂີ່ຫຼິ້ນ ບ່ອນນັ່ງ ກໍເປັນບັນຍາກາດທີ່ດີສົດຊື່ນ ອາກາດດີຫຼາຍທີ່ນີ້. ນີ້ຈະມີຕູບນ້ອຍເພື່ອນັ່ງຫຼິ້ນ ນີ້ ໂອ້ໂຫ ເປັນພາແຟນມາຂີ່ກັນສອງຄົນ ຄົນໜຶ່ງຍູ້ ຄົນໜຶ່ງຂີ່ ຄືຊິດີ. ນີ້ບັນຍາກາດໂດຍລວມແມ່ນທຳມະຊາດ. ຕອນນີ້ແມ່ນເຮົາຍັງຍ່າງໄປຍັງບໍ່ຮອດເທື່ອ ມັນໄກ ແລະ ກໍສູງ ແຕ່ກໍມີຕາດ ແລະ ນ້ຳຕົກລະຫວ່າງທາງໃຫ້ເຮົາທ່ຽວຊົມສຳຜັດບັນຍາກາດດີໆໄປນຳກັນ. ວາເລັນໄທມື້ນີ້ ສຳລັບໃຜຫຼາຍໆຄົນຄົງຈະໄປກັບແຟນກັບຄູ່ຮັກ ແຕ່ໂຕຂ້າພະເຈົ້າບໍ່ໄດ້ສົນດອກ ມີຄົນດຽວກໍມາຄົນດຽວ ຊິເປັນຫຍັງ ກໍໂອເຄ ຊີວິດສະບາຍໆ. ນີ້ທຸກຄົນ ເຮົາມາຈະຮອດ ມີນ້ຳຕົກຕົວໜຶ່ງຢູ່ນີ້ແຫຼະ ກໍງາມ ພາທຸກໆຄົນໄປເບິ່ງ. ນີ້ ຂຶ້ນພູແມ່ນເມື່ອຍຫຼາຍ ໂອ້ຍ ອ້າວ ແລ້ວກໍທີ່ນີ້ແມ່ນງາມຫຼາຍ ອ້າວ ນີ້ ແຕ່ຍັງງາມໄດ້ກວ່ານີ້ອີກ ໄປຕໍ່ແລ້ວຈະເຫັນ ລຸຍກັນທຸກຄົນ. ນີ້ແມ່ນເຮົາກຳລັງຂຶ້ນມາຮອດບ່ອນທີ່ມີຄົນສ່ວນຫຼາຍແມ່ນຈະມາຮອດແຕ່ທີ່ນີ້ ແລະ ເຂົາເຈົ້າຈະບໍ່ໄປຕໍ່ ເພາະວ່າເມື່ອຍ ແລ້ວກໍໝົດແຮງ ແຕ່ຂ້ອຍມາຮອດຂ້ອຍກໍໝົດແຮງຄືກັນ. ຢູ່ນີ້ກໍມີສາວໆ ນີ້. ແຕ່ວ່າເຮົາຍັງຈະຂຶ້ນໄປຢູ່ເທິງນີ້ ເຮົາຈະໄປຕໍ່ ບໍ່ຢຸດເທົ່ານີ້. ຢາກເຫັນສິ່ງທີ່ງາມກວ່ານີ້ ຕ້ອງອົດທົນ ແລະ ເບິ່ງໄປນຳກັນ. ລຸຍກັນທຸກຄົນ. ຕອນນີ້ແມ່ນເຮົາກຳລັງຂຶ້ນມາຈະຮອດ ບ່ອນແຖວໆນີ້ຈະມີຕາດອັນໜຶ່ງອີກ. ວ້າວ ວ້າວ ເຫັນບໍ່ທຸກຄົນ? ງົດງາມ ແຕ່ວ່າຍັງບໍ່ແມ່ນເປົ້າໝາຍຂອງເຮົາ. ທີ່ນີ້ງາມ ງາມສຸດໆແລ້ວລະ ແຕ່ຍັງງາມກວ່ານີ້ອີກ ໄດ້ອີກທຸກຄົນ. ຕອນນີ້ແມ່ນເຮົາຂຶ້ນມາ ເຫັນບໍ່ຕາດ? ໂອ້ ທີ່ນີ້ແມ່ນງາມ ອາກາດບັນຍາກາດດີ ໂດຍລວມທຸກຢ່າງໂອເຄ ມີລົມພັດ ເຖິງວ່າຈະເຫື່ອອອກແດ່ ກໍຂຶ້ນມາກໍຮ້ອນແດ່ ແຕ່ກໍໂອເຄ ທີ່ໄດ້ມາທີ່ນີ້ ຖືວ່າດີຫຼາຍ. ແລະ ເຮົາຍັງຈະໄປໃຫ້ຮອດບ່ອນທີ່ງາມກວ່ານີ້. ໄປເບິ່ງກັນເລີຍວ່າຢູ່ເທິງງາມແນວໃດ ມີຫຍັງແດ່. ຕິດຕາມໄປພ້ອມກັນ ລຸຍ! ທຸກຄົນ ຄືທາງເດີນໄປມັນບໍ່ງ່າຍເລີຍ. ຕອນນີ້ຂ້ອຍເລີ່ມໝົດແຮງແລ້ວ ທັງໆທີ່ວ່າກ່ອນທີ່ຂ້ອຍຈະກັບບ້ານຈະມາທີ່ນີ້ແມ່ນຂ້ອຍໄດ້ອອກກຳລັງກາຍ ກຽມຮ່າງກາຍໃຫ້ພ້ອມ ຍັງບໍ່ຍອມ. ຂ້າງໜ້າທີ່ສວຍງາມ ຕ້ອງພະຍາຍາມ ແລະ ອົດທົນໄປໃຫ້ເຖິງ. ຕອນນີ້ທຸກຄົນ ໃນທ້າຍທີ່ສຸດ ໃນທ້າຍທີ່ສຸດ ເຮົາກໍຈະມາ ໃກ້ຈະຮອດແລ້ວ. ເຮົາກຳລັງຈະໄດ້ເຫັນຕາດທີ່ສວຍງາມທີ່ສຸດ ແລະ ມີທີ່ນີ້ທີ່ດຽວ ແຫ່ງດຽວໃນປະເທດລາວ. ທຸກຄົນ ໄປເບິ່ງພ້ອມກັນເລີຍ. ໃຊ້ເວລາຂຶ້ນມາປະມານ 40 ນາທີຫາ 1 ຊົ່ວໂມງ, ແຕ່ກໍບັນຍາກາດ ອາກາດ ທຸກຢ່າງສວຍງາມ ແລະ ຖາມວ່າເມື່ອຍບໍ່? ກໍເມື່ອຍ, ແຕ່ບັນຍາກາດ ແລະ ອາກາດແມ່ນດີຫຼາຍ. ໄປເບິ່ງພ້ອມກັນເລີຍ, ໃກ້ຊິຮອດແລ້ວ. ໂອເຄ ນີ້ໆໆ ຮອດແລ້ວ ຮອດແລ້ວທຸກຄົນ. ວ້າວ ນີ້ເລີຍ ມາຮອດແລ້ວ. ຄືຍາມຝົນແມ່ນຕາດຈະງາມກວ່ານີ້, ແຕ່ນີ້ແມ່ນລະດູແຫ້ງ. ເຮົາຈະຂຶ້ນໄປເທິງ. ສຸດທ້າຍ ທ້າຍທີ່ສຸດ ເຮົາກໍມາຮອດຕາດທີ່ສວຍງາມ ທີ່ຂຶ້ນມາຄຸ້ມຄ່າ ແລະ ມາຮອດທີ່ນີ້ແມ່ນຈະຫາຍເມື່ອຍ. ເຮົາຈະພາທຸກຄົນຂຶ້ນໄປເບິ່ງໃກ້ໆຢູ່ເທິງກັນເລີຍທຸກຄົນ. ທຸກຄົນ ຕອນນີ້ແມ່ນເຮົາມາຮອດແລ້ວ. ນີ້ ວ້າວ ນ້ຳຕົວຢູ່ກາງແມ່ນມີລົມພັດແຮງ ຈົນມັນຕົກມາບໍ່ຮອດ. ພາເບິ່ງໃກ້ໆທຸກຄົນ. ວ້າວ ມະຫັດສະຈັນ. ວ້າວ Amazing. ວ້າວ ງາມຫຼາຍທີ່ນີ້. ຈະມີລົມພັດແຮງ ແລ້ວກໍທີ່ນີ້ສວຍງາມ ສວຍງາມຫຼາຍ. ຄລິບທີ່ແລ້ວແມ່ນເຮົາຂຶ້ນຢູ່ເທິງຫັ້ນ, ແຕ່ຄລິບນີ້ເຮົາມາເບິ່ງຢູ່ລຸ່ມນີ້. ວ້າວ ງົດງາມ. ແລ້ວກໍເບິ່ງວິວທີ່ເຮົາຂຶ້ນມາ, ວິວແມ່ນສວຍງາມ. ນີ້ ທຳມະຊາດ ວິວສວຍງາມ, ເຮົາຂຶ້ນມາແຕ່ລຸ່ມ. ກໍມີໜຸ່ມໆສາວໆມາຫຼິ້ນກັນ, ແຕ່ທີ່ນີ້ຍັງບໍ່ໄດ້ຮັບການພັດທະນາເທົ່າທີ່ຄວນ. ອາກາດທີ່ນີ້ແມ່ນມີລົມພັດເຢັນໆ, ຄວາມຮ້ອນ ແລະ ຄວາມເມື່ອຍລ້າທີ່ເຮົາຂຶ້ນມາແຕ່ລຸ່ມແມ່ນ ມາຮອດນີ້ແມ່ນຫາຍໄປໝົດເລີຍ. ແລະ ທີ່ນີ້ບັນຍາກາດກໍງົດງາມ, ຈະມີສາວໆ ແລະ ມີໜຸ່ມໆມາຫຼິ້ນກັນຫຼາຍຄົນ ແລະ ມາທ່ຽວຊົມທຳມະຊາດຢູ່ທີ່ນີ້. ສອນຢືນຢູ່ທີ່ສູງ ແລະ ເຫັນວິວທາງຫຼັງຂອງສອນແມ່ນສວຍງາມ ແລະ ກໍທາງໜ້າແມ່ນ ນີ້ ທາງນີ້ແມ່ນຈະແມ່ນນ້ຳຕົກຕາດທີ່ງົດງາມຫຼາຍ. ທຸກຄົນ ໜ້າມາທ່ຽວຫຼາຍ ແລະ ຖ້າຫາກວ່າທີ່ນີ້ຖືກພັດທະນາໃຫ້ດີກວ່ານີ້ ຈະມີຄົນມາທ່ຽວຫຼາຍກວ່ານີ້ ແລະ ງົດງາມຫຼາຍກວ່ານີ້. ແຕ່ວ່າທີ່ນີ້ແມ່ນສ່ວນຫຼາຍຈະແມ່ນທຳມະຊາດ, ເຂົາບໍ່ໄດ້ເຮັດຫຍັງ ຫຼືວ່າສ້າງສິ່ງໃດໃຫ້ໜ້າດຶງດູດຄົນມາທ່ຽວຫຼາຍປານໃດເທົ່າທີ່ຄວນ. ແຕ່ບັນຍາກາດໂດຍລວມແມ່ນທີ່ນີ້ສວຍງາມ ແລະ ໜ້າມາທ່ຽວຈັກຄັ້ງໜຶ່ງໃນຊີວິດ. ທຸກຄົນ ຕອນນີ້ແມ່ນເຮົາຂຶ້ນມາຮອດ ຮ້ອນຫຼາຍ ແມ່ນຈະລົງໄປອາບນ້ຳ ແລະ ຫຼິ້ນນ້ຳກັນ, ໄປຫຼິ້ນນຳກັນທຸກຄົນ. ສອນຈະໄປອາບນ້ຳແລ້ວ, ໄປອາບນ້ຳກັນເດີ. ໂອເຄທຸກຄົນ, ຕອນນີ້ຄືສອນກຳລັງຈະໄປອາບນ້ຳແລ້ວ. ທຸກຄົນ ນ້ຳທີ່ນີ້ແມ່ນເຢັນຫຼາຍ ແລ້ວກໍເຢັນ ເຢັນໂຄດໆເລີຍລະ. ຕອນນີ້ແມ່ນອາບແຕ່ໜ້ອຍດຽວ ແຕ່ມັນເຮັດໃຫ້ຮ່າງກາຍຂອງເຮົາເຢັນທັນທີເລີຍ. ແຕ່ມັນກໍບໍ່ຄ່ອຍເໝາະສົມ ເພາະວ່າຈະເຮັດໃຫ້ເຮົາບໍ່ສະບາຍໄດ້. ບໍ່ແນະນຳໃຫ້ທຸກຄົນອາບ. ແຕ່ຂ້ອຍອາບໄປແລ້ວ ມັນກໍຮູ້ສຶກເຢັນດີ ສະບາຍທີ່ສຸດເລີຍ. ນີ້ແມ່ນເຮົາຢູ່ໃກ້ທີ່ສຸດແລ້ວ ບ່ອນນ້ຳຕົກຕາດ, ແຕ່ວ່າເຮົາສາມາດຂຶ້ນໄປເທິງນີ້ໄດ້ ແຕ່ວ່າມັນອັນຕະລາຍ. ແຕ່ເຮົາຈະຢູ່ທີ່ນີ້ ນີ້ ວ້າວ ສວຍງາມຫຼາຍ. ຊູມເບິ່ງໃກ້ໆ ທຸກຄົນ. ໂອ້ໂຫ ວ້າວ ມັນງົດງາມອີ່ຫຼີເລີຍ. ເບິ່ງບັນຍາກາດໂດຍລວມ. ຕອນນີ້ແມ່ນເຮົາຂຶ້ນມາຮອດແລ້ວ ເຢ້ ບ່ອນນ້ຳຕົກ. ນີ້ ມາຮອດແລ້ວ ລື່ນ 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 ໃຫ້ເບິ່ງທຸກຄົນ. ວ້າວ ດຽວນີ້ກ້ອງເລີ່ມ ວ້າວ ສຸດເລີຍເດີ ຜູ້ກ້າ ຜູ້ກ້າຂອງເຮົາ ມີເທົ່ານີ້ຄົນເດີ ທີ່ກ້າຂຶ້ນມາຮອດທີ່ນີ້. ທີ່ນີ້ແມ່ນວິວງາມກວ່າຢູ່ລຸ່ມອີກ. ວ້າວ. ຄົມໂພດ ຄົມໂພດ. ຈະໃຊ້ມືລົ້ມກ້ວຍ ໃນທ້າຍທີ່ສຸດກໍໃຊ້ຕີນ. ແພ້ແລ້ວ ແພ້ແລ້ວ. ຕອນນີ້ແມ່ນຕອນທີ່ເຮົາກຳລັງລົງມາຢູ່ເບື້ອງນີ້ ວ້າວ ມີສາວໆເບົາໆມາຫຼິ້ນຫຼາຍຄົນ ນີ້ ນີ້ ແລ້ວກໍນ້ຳຕົກຕາດຢ່າງສວຍງາມ. ລໍຖ້າທຸກຄົນມາທ່ຽວເດີ. ເຮົາຈະລົງກັນໄປແລ້ວ. ໂອເຄທຸກຄົນ ສຳລັບຄລິບນີ້ແມ່ນຈົບລົງພຽງເທົ່ານີ້. ຝາກກົດຕິດຕາມ ແລະ ກົດ Subscribe ເພື່ອ ກົດ Subscribe ແລະ ກົດໄລ ເພື່ອຈະໄດ້ເຫັນສາລະດີໆ ແລະ ພາທ່ຽວທຸກບ່ອນທີ່ທຸກຄົນບໍ່ຢາກເຫັນ ແຕ່ຂ້ອຍຢາກຈະໄປ. ພົບກັນໃໝ່.